ປ້າຝາກມາ ປ້າກໍຢູ່ດີມີແຮງ ທຳທຸລະກິດກໍເດີນດີ ນ້ອງສາວກໍຢູ່ດີມີແຮງ. ລຸງເປີດເຜີຍຄວາມລັບເບິດແລ້ວ ພວກເຈົ້າຍັງບໍ່ຮູ້ຫວາ? ແລ້ວພວກເຈົ້າໄປນອນຢູ່ໃສ ລຸງເວົ້ານະ ອັນບໍ່ຟັງນະ. ບັກມາເປັນທູດຢູ່ຝຣັ່ງເສດນະ ເປັນນົກຕໍ່ໃດ ຫວັງຊິມາປິດຫູປິດຕາຄົນໃນຝຣັ່ງເສດ ທີ່ມັນກຳລັງມືດມົນ ມັນກຳລັງນອນຫຼັບມາ 50 ປີນີ້ນະ. ທັງເຖົ້າທັງແກ່ ທັງນ້ອຍທັງໃຫຍ່ ພາກັນນອນຫຼັບເບິດຫັ້ນນະ. ພ້ອມດຽວກັນນັ້ນ ຢ້ານຝຣັ່ງ ບໍ່ກ້າປາກກ້າເວົ້າຄວາມຈິງ ຢ້ານຝຣັ່ງຈັບໄປ ຢ້ານຝຣັ່ງປາບປາມ. ຮຽນສູງປານໃດກໍຢ້ານ ຍ່ຽວກໍຊິຢອດອອກ ຢ້ານຝຣັ່ງ ຢ້ານຄອມມິວນິດໃນຝຣັ່ງ ບໍ່ກ້າປາກກ້າເວົ້າ ບໍ່ກ້າສະເໜີໜ້າ. ນີ້ເລື່ອງຂອງມັນເປັນຈິງ. ນັ້ນນະ ໄກສອນມັນເປັນແກວ ບັກຄຳໄຕກໍເປັນແກວ. ໃນເມື່ອບັກສຸພັນນະວົງ ບັກອັນສຸພັນນະວົງໃຫ້ໄກສອນເປັນຄົນສຳຄັນ ໄກສອນກໍໄດ້ຈັງຫວະ ລໍ້ເຂົ້າໄປ. ກູຊິລໍ້ມຶງໄປຕົວະສຸວັນນະພູມາວ່າພວກເຮົາບໍ່ມີອັນຕະລາຍແລ້ວ. ສຸວັນນະພູມາກໍຟັງຄຳລາຍງານຂອງສຸພັນນະວົງ ກອດກັນຫອມແກ້ມກັນຈອດໆ. ເວລາເຈົ້າຊີວິດລາຈາກບັນລັງ ເຈົ້າອົງມົງກຸດລາຊະກຸມານອ່ານສານຕາຕັ້ງລາອອກສະຫຼະບັນລັງແລ້ວ ລົງໂຕເອງ ໂດດກອດຈູບປາກສຸພັນນະວົງຈອດໆ. ບັກໝາສີ່ແມ່ ບັກສຸວັນນະພູມາ. ນີ້ແຫຼະ ຟັງກູດ່າມຶງອະ. ບັກສຸພັນນະວົງກັບບັກສຸວັນນະພູມາກອດກັນ. ຄວາມສຸກຂອງມັນສອງອ້າຍນ້ອງມັນສຳເລັດ. ລົ້ມລ້າງປະເທດໂຕເອງ, ເອົາຄົນໄປຂ້າເປັນໝື່ນເປັນແສນ ຍ້ອນສອງອ້າຍນ້ອງອັນນີ້. ມັນມາຈາກບັກເພັດຊະລາດນັ້ນແຫຼະ ຊົ່ວນັ້ນນະ. ບາງຄົນເອົາຮູບເພັດຊະລາດມາຕິດ ວ່າເພັດຊະລາດມີນັ້ນມີນີ້ ມີຄາຖາອາຄົມ ມີວິຊາອາຄົມ. ທຸຍ! ຂ້າພະເຈົ້າບໍ່ເຊື່ອຈັກດີ້. ນີ້ແຫຼະ. ດັ່ງນັ້ນເວລາໄກສອນມັນເບັ່ງລິດເດ້ບາດນີ້ 1977 ມັນເຊັນເປັນຂຶ້ນກັບແກວໂລດໂດຍພຽງ ບາດນີ້ສຸພັນນະວົງຮູ້ຈັກວ່າຜິດແລ້ວ ກູບາດນີ້ກູບໍ່ຄຶດເລີຍ. ໃຫ້ສຳພາດຊ່ອງສະຖານີຂອງອົດສະເຕຣເລຍວ່າ ຂ້າພະເຈົ້າຫຼົງຄວາມງາມ, ຂ້າພະເຈົ້າບໍ່ຄຶດວ່າແກວມັນ ພວກຫວຽດນາມມັນຈະລຸກລ້ຳຂະໜາດນີ້. ຂ້າພະເຈົ້າຄິດວ່າແກວເຮັດສົງຄາມແລ້ວ ແລ້ວກັບໄປບ້ານໃຜບ້ານມັນ. ແຕ່ຕອນນີ້ແກວຫັກຫຼັງແລ້ວ, ໄກສອນຫັກຫຼັງແລ້ວ ໄປເຊັນສັນຍາກັນແລ້ວ 1977 ບໍ່ແມ່ນວັນທີ 17 ເດືອນ 7 ບໍ່ ເດືອນ 10 ບໍ່ 1977 ນີ້. ດັ່ງນັ້ນໃນເມື່ອແກວໄດ້ເບິດແລ້ວ, ໄກສອນໄດ້ອຳນາດເບິດແລ້ວ, ເອົາແກວເຂົ້າມາເລີຍ 77 ກອງພັນກອງຮ້ອຍ. ລຸງຕັດສິນໃຈປ່ຽນໃຈຕັ້ງແຕ່ຕອນນັ້ນແຫຼະ, ເພາະລຸງຢູ່ໃນດ້ານລົບເລກ 9 ເຫັນຄັກແນ່. ມັນເອົາແກວມາຕັ້ງຢູ່ເຊໂນ, ມັນເອົາແກວມາຕັ້ງໄວ້ຫ້ວຍກະແສະ, ມັນເອົາແກວມາຕັ້ງໄວ້ຢູ່ໜອງຫົງ, ມັນເອົາແກວມາຕັ້ງໄວ້ຢູ່ເຊໂນ, ຢູ່ສະຫວັນນະເຂດ, ເປັນຫຼາຍກອງພົນ. ເອກະລາດແມ່ສຸວະ, ເອກະລາດພໍ່ສຸວະນີ້ນະ. ອາເມລິກາກໍບໍ່ມີຕັ້ງຖານທັບໃນນັ້ນ, ຝຣັ່ງເສດກໍບໍ່ມີຖານທັບໃນລາວ, ອາເມລິກາກໍບໍ່ມີຖານທັບໃນລາວ, ມີຖານທັບແກວໃນລາວ. ແລ້ວສູວ່າເອກະລາດພໍ່ມຶງວ່າທອງລຸນ ໝາສີ່ແມ່ບັກສອນໄຊ. ກູຂໍດ່າແດ່, ຄົນລາວຜູ້ໃດມັນບໍ່ຮູ້ຈັກ ໃຫ້ມັນຕາບອດຫູໜວກໄປໂລດ. ກູສາບແຊ່ງມັນຕາບອດໄປເຈັດຊົ່ວໂຄດ, ໃຫ້ມັນຫູໜວກໄປເຈັດຊົ່ວໂຄດ. ຜູ້ໃດບໍ່ຍອມເຂົ້າໃຈ. ຜູ້ໃດວ່າປະເທດລາວມີເອກະລາດຕອນນີ້ ຖາມແດ່. ນີ້ ມີເອກະລາດບໍ່? ທະຫານແກວເຕັມບ້ານເຕັມເມືອງ, ແກວສັ່ງການເບິດ, ຊີ້ມືເປັນມືນົກ, ຊີ້ໄກ່ເປັນໄກ່, ຊີ້ເປັດເປັນເປັດ, ວ່າເອກະລາດຫວາ? ບັກຄຳໄຕເປັນໃຜ? ບັກຄຳໄຕຄົນຂີ້ລັກ. ບັກຄຳໄຕມີຜູ້ສາວຕອນນັ້ນ, ແມ່ຂອງບຸນຍາເດດ. ບຸນຍາເດດເປັນລູກຄຳໄຕ ຮ້ອຍເອກບຸນຍາເດດ ລູກບຸນປອນມາກເທພາລັກ. ນາຍບຸນຍາເດດນີ້ເປັນລູກຂອງຄຳໄຕ ເພາະແມ່ຂອງເມຍຜູ້ສາວຄຳໄຕນີ້ຖືພາ. ບຸນປອນມາກເທພາລັກເປັນສ່ຽວກັນກັບນາຍຄຳໄຕ ເປັນສ່ຽວກັນຕອນຮຽນໜັງສືພຸ້ນ ເປັນສ່ຽວກັນຕອນຢູ່ໃນລາວພຸ້ນນະ. ຄຳໄຕໂຕນໜີເພາະວ່າຝຣັ່ງໄລ່ຈັບ ໄປລັກເງິນໄປສະນີຝຣັ່ງເສດ ລັກເງິນ 200,000 ບັກຄຳໄຕນີ້ນະ. ເປັນແກວທັງສອງຄົນນີ້ ແຕ່ບຸນປອນບໍ່ແມ່ນແກວ ແມ່ນລາວ ດຳຄືລືຢູ່ພາກໃຕ້ ນາຍພົນບຸນປອນມາກເທພາລັກ. ນາຍຄຳໄຕກໍເລີຍຝາກຫຍັງ? ຝາກປາຍ່າງນຳແມວ. ບຸນປອນ ເຮົານີ້ຊິໂຕນແລ້ວເດ້ ເຮົາຊິໂຕນເຂົ້າປ່າແລ້ວເດ້ ເຮົາຊິໂຕນໄປນຳສຸພັນນະວົງ ເຮົາຊິໂຕນເຂົ້າແນວລາວອິດສະຫຼະ. ໃຫ້ໂຕນີ້ເບິ່ງຜູ້ສາວເຮົາແດ່ ຝາກຜູ້ສາວເຮົາແດ່ ດຽວນີ້ມັນຖືພາແລ້ວ ເມຍເຮົາ ຜູ້ສາວເຮົານີ້ ເຮົາໄປແລ້ວໂຕລ້ຽງໂຕເບິ່ງແດ່. ບຸນປອນກໍເລີຍວ່າ ຊິເຮົາເຮັດຈັ່ງໃດ? ອັນໂຕເອົາມາເບິ່ງແຍງເອົາຊະ ເຮົານີ້ໄປແລ້ວຢູ່ບໍ່ໄດ້ ຝຣັ່ງຊິຈັບເຮົາ. ຄຳໄຕເດ້ ຄຳໄຕມັນສູງເດ້ ຄາວນັ້ນ ມັນຫຼໍ່ກວ່າບຸນປອນເດ້. ແຕ່ວ່າຜູ້ສາວຂອງຄຳໄຕນີ້ກໍບໍ່ມີທາງເລືອກ ເພາະບໍ່ມີເງິນລ້ຽງລູກເດ້ ກໍເລີຍເອົາກັບບຸນປອນມາກເທພາລັກ. ບຸນປອນໄດ້ນາຍພົນເດ້ ຕອນນັ້ນບໍ່ໄດ້ນາຍພົນ ໄດ້ໂກໂລແນນບຸນປອນ. ຕອນຄຳໄຕໂຕນໄປໄດ້ໂກໂລແນນ. ດັ່ງນັ້ນເຂົາຈຶ່ງຮ້ອງວ່າບຸນປອນ ບຸນຍາເດດນີ້ເປັນລູກຂອງບຸນປອນ ແຕ່ທີ່ຈິງແລ້ວບໍ່ແມ່ນ ເປັນລູກຂອງຄຳໄຕ. ນີ້ ໄປສຳມະນາກໍບໍ່ໄດ້ສຳມະນາ ເພາະວ່າເມຍຂອງຄຳໄຕບອກ ອັນນີ້ແມ່ນລູກເຈົ້າເດີ. ພໍ່ຕູ້ ຄານໄປຫາຄຳໄຕເດ້ ໄປບອກຄຳໄຕເດ້ ພໍ່ຕູ້ ອັນນີ້ແມ່ນລູກເຈົ້າເດີ. ເຈົ້າໜີປະຂ້ອຍຕອນນັ້ນ ເຈົ້າປະຂ້ອຍໄປນະ ລູກເຈົ້າ ອັກຄະເດດເປັນລູກເຈົ້າ ບຸນຍາເດດ ບໍ່ແມ່ນອັກຄະເດດ ໂທດ. ດັ່ງນັ້ນ ຄຳໄຕຈຶ່ງຫາທາງປູດຂ່າວຂຶ້ນມາວ່າ ບຸນຍາເດດແຫກຄຸກສຳມະນາ ມາອອກຂ່າວຢູ່ເມືອງໄທດັງເປ້ງໆ ວ່າບຸນຍາເດດແຫກຄຸກຈາກສຳມະນາມາ. ທຳທີ່ແທ້ຄຳໄຕເອົາມາສົ່ງຮອດວຽງຈັນ ຂ້າມນ້ຳຂອງໃຫ້ໄປ. ຄຳໄຕໄປເອົາມາສົ່ງ ໃຫ້ຄົນໄປເອົາມາ ແລ້ວສົ່ງຂ້າມນ້ຳຂອງມາແລ້ວ ມາປູດຂ່າວໃນທີວີໄທວ່າ ບຸນຍາເດດເປັນຄົນແຫກຄຸກມາຈາກສູນສຳມະນາ ແລ້ວກໍໄປຫາພໍ່ສ່ຽວ ຜູ້ສ່ຽວຂອງນາຍພົນບຸນປອນແມ່ນໃຜ? ມີໃຜຮູ້ຈັກບໍ່ໃນນີ້ ບອກແດ່ ສ່ຽວນາຍພົນບຸນປອນແມ່ນໃຜ? ເອົ້າ ຜູ້ໃດເກັ່ງໃນນີ້ບອກດູ ພໍ່ສ່ຽວນາຍພົນບຸນປອນແມ່ນໃຜ? ບໍ່ຮູ້ຈັກຄົນແມ່ນບໍ່? ຝາກລູກຊາຍໄປຫາພໍ່ສ່ຽວ. ເພິ່ນເປັນນາຍພົນດອກ ເພິ່ນເປັນຜູ້ສຳຄັນນັ້ນ. ມີໃຜຮູ້ຈັກບໍ່? ຕອບເບິ່ງດູ. ລຸງພົງຮູ້ຈັກບໍ່? ສ່ຽວບຸນປອນແມ່ນໃຜ? ບໍ່ຕອບຈັກຄົນ ຫຼັບເບິດລະຕິ. ຖ້າບໍ່ຕອບແລ້ວບໍ່ຕໍ່ໄດ໋ ຊິຢຸດເລີຍເດ້ ນິທານນີ້ນະ. ມີໃຜຮູ້ຈັກບໍ່ໃນນີ້ນາ? ລຸງໂພກໍບໍ່ຮູ້ຫວາ ສ່ຽວບຸນປອນແມ່ນໃຜ? ນາຍພົນຕໍ່ນາຍພົນນີ້ເປັນສ່ຽວກັນນະ. ກໍລຸ້ນນາຍພົນບຸນປອນພຸ້ນແຫຼະ ສ່ຽວເພິ່ນແມ່ນໃຜ? ບໍ່ຮູ້ຈັກຄົນແມ່ນບໍ່ນີ້ນະ? ຕອນບຸນຍາເດດມາເມືອງໄທນະ ບຸນຍາເດດມາເມືອງໄທ ມາຢູ່ສູນນາໂພນະ ມີປືນ M16 ຢູ່ໃນບ້ານ ຢູ່ໃນສູນໃນບຸນປອນມີປືນ M16 ໄດ໋. ບຸນຍາເດດມີປືນ M16 ໄດ໋ ມີລົດແລ່ນແວ່ນດຳແລ່ນເຂົ້າແລ່ນອອກໄດ໋. ນາຍພົນເປມ ຕິນລະສຸລານົນ. ບຸນຍະເດດໄດ້ຮັບການດູແລເບິ່ງແຍງຈາກນາຍພົນເປມ ຕິນລະສຸລານົນ. ໂອເຄ ຈົບແຄ່ນີ້ ນິທານມື້ນີ້. ພວກເຈົ້ານີ້ນ້ອຍ ນີ້ ນາຍພົນບຸນປອນກັບນາຍພົນເປມ ຕິນລະສຸລານົນ ເປັນເພື່ອນຊີ້ກັນນະ ເປັນເພື່ອນຮັກກັນ. ນາຍພົນລາວກັບນາຍພົນໄທເປັນເພື່ອນກັນ. ດັ່ງນັ້ນຕ້ອງມີລົດແວ່ນມືດແລ່ນເຂົ້າມາຫາບຸນປອນ ບຸນຍະເດດຕະຫຼອດເວລາ. ບຸນຍະເດດໄດ້ມາຮອດອາເມລິກາກ່ອນໝູ່ ຫຼັງຈາກມາແຕ່ສຳມະນາແລ້ວ. ຕອນບຸນຍະເດດມານີ້ ມີເຈົ້ານາຍມາຫຼາຍໄດ໋ ຕອນນັ້ນມີນາຍພົນນາຍພັນມາຫຼາຍ ລອດມາຈາກສຳມະນາ ເຂົາຕັ້ງສົ່ງມາໄດ໋ ສົ່ງມາໃຫ້ມາເຮັດວຽກໄດ໋ ໃຫ້ມາເຮັດວຽກເຕົ້າລວມຄົນລາວນີ້ ເພື່ອຄັດຄ້ານການຕໍ່ສູ້ນີ້ນະ ເຂົາສົ່ງມາໄດ໋. ເຈົ້ານາຍພວກນັ້ນມາແລ້ວກໍມາຄັດຄ້ານ ເພື່ອຢູ່ລອດ ເພື່ອເອົາຕົວລອດ. ລຸງຢູ່ໃນສູນເຫັນເບິດ 1981 ຫາ 85 ຫາ 84 ເຫັນເບິດ ໃຜເປັນແນວໃດກໍເຫັນເບິດ ແຕ່ບໍ່ເວົ້າ. ລຸງສຶກສາຄົນມາແຕ່ພຸ້ນນະ. ແນັດວ່າເກືອບຖືກໜ້ອຍດຽວ ແມ່ນຫຍັງເກືອບຖືກ? ນາຍພົນເປມ. ເອົາເທົ່ານີ້ແຫຼະເນາະ. ຄິດພໍແລ້ວແມ່ນບໍ່? ເດີ ໄປຄົ້ນຄວ້າຫາຄວາມຈິງເດີພວກເຈົ້າເດີ. ແຕ່ບຸນຍະເດດຕາຍແລ້ວ ມາຢູ່ເທັກຊັສບຸ ຫຼືມາຢູ່ໃສແຫຼະ? ມາຕາຍຢູ່ໃນເທັກຊັສ ຈັກຕາຍຍ້ອນຫຍັງ ເຮົາກໍບໍ່ຮູ້ ພະຍາດບໍ່ ຫຼືວ່າແມ່ນຫຍັງນະ. ເອົາເທົ່ານີ້ແຫຼະ ບາຍບາຍ ລາຕີສະຫວັດເບິດທຸກຄົນ. Thank you, merci.